ເຈົ້າດຳນານະພີ່ນ້ອງເນາະ. ຮະ ຄາຕົກຊ້ຳ. ອັນນີ້ຊິເລີກມາແຕ່ດຳນາບໍ່? ເຂົ້າຈີ່ນີ້ຄືນີ້ເລີນີ້. ລາວຊາວນາໃຊ້ຈົກແບບບູຮານ ໃຊ້ສວາ ບ້ານແຄມພູເຂົາເນາະ ແຫ້ງເນາະ. ກັບທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກຳລັງຊິເດີນທາງໄປໝູ່ບ້ານຊົນນະບົດເນາະ ໝູ່ບ້ານດັງເນາະ ນະ ໝູ່ບ້ານຊົນນະບົດພີ່ນ້ອງ ເຖິງຫ່າງໄກຈາກຕົວເມືອງ ອາກາດໜາວເຢັນ ເຂດຊາຍແດນລາວຫວຽດນາມນະ ເສັ້ນທາງນີ້ຈະອອກໄປສູ່ຫວຽດນາມເລີຍພີ່ນ້ອງ ປະເທດຫວຽດນາມເນາະ ທີ່ເມືອງເຊໂປນ ແຂວງສະຫວັນນະເຂດ ມາເຫັນສິ່ງທີ່ลี้ລັບເນາະ ກ້ອນຫີນຢາກຄ້າຍອັນຫົວງູອີ່ຫຍັງຕ່າງໆນີ້ເນາະ ໄດ້ພີ່ນ້ອງ ໃນເຮືອນນັ້ນພໍ່ເຖົ້າແມ່ເຖົ້ານີ້ເນາະ ເຂົາກຳລັງສ້າງໃໝ່ນີ້ ກຳລັງເຮັດເຮືອນໃໝ່ພີ່ນ້ອງ ແຄມເຊເລີຍນະ ລະຫວ່າງການເດີນທາງນີ້ເນາະ ເຂົາເຈົ້າຂະຫຍາຍອອກມາຄືຊິແມ່ນເປັນບ້ານອັນໂລະນະພີ່ນ້ອງເນາະ. ຕາເວັນກຳລັງຊິລັບຟ້າຍາມແລງໆ ບັນຍາກາດດີ ທຳມະຊາດງາມຕາເນາະ. ບັນຍາກາດຍາມແລງ ເຂົາເຈົ້າໄລ່ງົວມື້ແລງເດ້ພີ່ນ້ອງ ເຂດນີ້ເຂົາເຈົ້າລ້ຽງງົວເນາະ. ໂອ້ ຍາມເຊົ້າແລ້ວເຂົາກໍໄລ່ໄປແລ້ວເນາະ ແຕ່ລະມື້ໄດ້ໄປລ້ຽງເດ້ນີ້ພີ່ນ້ອງ. ລະຫວ່າງການເດີນທາງເນາະ ຍາມຄ່ຳໆແລງໆ ພີ່ນ້ອງເນາະ. ອາຈົວະບໍ່ ແມ່ນບໍ່? ອາຈົວະບໍ່ ຊິເຈົ້າເອີ້ນນີ້ ຈົວະ ເອີຍ ພີ່ນ້ອງເນາະ ໄລ່ງົວມາ ໂອ້ຍ ກາຕົກໝົດແລ້ວພີ່ນ້ອງເອີຍ. ລາວຊິໄປດຳໃນໃສນະ? ເອົາມາດຳໃນນີ້ນະ. ຂຶ້ນໂຫແບບບໍ່ໄດ້ໄຂເລີຍ ບໍ່ມີປະຕູເນາະ. ເຂົາເຈົ້າຍາມແລ້ງ ເຂົາເຈົ້າດຳນານະພີ່ນ້ອງເນາະ. ຮະ ກາຕົກຊ້ຳ. ໂອ້ ເນາະ ເຂົາເຈົ້າດຳນາ ຕົກຢາຍຊະມາເລີຍ ກາແລ້ວນີ້. ມັດກາລະຈະມັດນ້ອຍໆໜຶ່ງເດີທ່ານຜູ້ຊົມ ເຄີຍຊິແລ້ວເລີຍເດ້ເນາະ. ຂອບໃຈເດີ ຂອບໃຈເດີ. ຍັງສອງເຮີນີ້ບໍ່? ສອງເຮີ ສາມເຮີເນາະ. ຊາວໄມ້ນີ້ເນາະ ເຂົາເຈົ້າດຳນາ ໜາວໆເດ້ພີ່ນ້ອງ ອາກາດໜາວໆ. ຊິເລີກມາແຕ່ດຳນາບໍ່? ໂອ້ ເຄີຍຊິແລ້ວແຫຼະ ຊິຍ່າງເມືອບ້ານໄດ້ນີ້ນະ. ບ້ານພະ ບ້ານພຸ້ນ ບ້ານຫຍັງນັ້ນນະ? ບ້ານຫຍັງນະ? ບ້ານກອກນະບໍ່? ບ້ານກອກ. ຂ້າມໄປທາງເລີນີ້ ບ້ານກອກນະ. ວ່າຂ້າມໄປທາງເລີ ທາງເລີ ຊິເຈົ້າຂ້າມໄປນະ. ຍ່າງຂ້າມເຊນີ້ບໍ່? ເນາະ ບໍ່ໄດ້ໄກໄປເລີເນາະ. ບໍ່ມີໄຟຟ້າເລີຍບໍ່ນະ ບ້ານນັ້ນນະ? ມີ ມີຄືກັນເນາະ ແຕ່ ເອົ້າ ເສັ້ນທາງໄປທາງເລີ ລົດຈັກໄປໄດ້ບໍ່ນີ້? ໄປບໍ່ໄດ້ເລີຍ ລົດຈັກນີ້ບໍ່? ໄດ້ ໄປນີ້ ໄປທາງເລີ. ໂອ້ ພີ່ນ້ອງ ດຽວຕິດຕາມຊົມກັນໄປເນາະ. ເນາະ ການເດີນທາງເຂົາເຈົ້ານີ້ຄືໄປຍ່າງມາຍ່າງໄດ໋ພີ່ນ້ອງ. ບ້ານເຂົາຈະຢູ່ພຸ້ນ ແຄມພູພຸ້ນ. ດຽວເຮົາໄປຕິດຕາມຊົມນຳກັນ ຫາທາງເຂົ້າຢູ່ເນາະ. ເນາະ ໄປຕາມຕິດວິຖີຊີວິດຊາວຊົນນະບົດ ຫ່າງໄກຈາກຕົວເມືອງນາ ບ້ານເຂົາໃກ້ພູເຂົາພຸ້ນເດ້ທຸກຄົນ ພຸ້ນໆເນາະ ບ້ານກອກວ່າຊັ້ນ. ທຳອິດວ່າຊິໄປບ້ານດັງເນາະ ແຕ່ບໍ່ຮູ້ທາງໄປພີ່ນ້ອງ. ໄດ້ພີ່ນ້ອງເອີຍ. ະຫວ່າງການເດີນທາງນີ້ ຫົນທາງຍາກຫຼາຍພີ່ນ້ອງ. ຜ່ານຫ້ວຍຜ່ານຮ່ອງ ຜ່ານເຂົາເນາະ ໄປບ້ານກອກ. ອັນນີ້ບັນຍາກາດຍາມແລງໆນະ ເຂົາເຈົ້າເຮັດນາແຊງພີ່ນ້ອງເນາະ. ນີ້ ນີ້ ບຸກເບີກໂຊມັນພ້ອມ. ໂອ້ ຊິຂ້າມເຊໄດ້ຫຼືບໍ່ເນາະ? ໃນບັນຍາກາດຍາມຄ່ຳໆເນາະ. ເຂດນີ້ກໍຈະເປັນພູເຂົາຫ້ອມພູໝົດ ອ້ອມຮອບ ພູເຂົາອ້ອມຮອບ. ແຕ່ວິວນີ້ທຳມະຊາດ ໂອ້ຍ ງົດງາມຫຼາຍພີ່ນ້ອງເນາະ. ປະທັບໃຈຫຼາຍມາກເຂດນີ້ ແຕ່ອາກາດໜາວເຢັນທ່ານຜູ້ຊົມ 11 ອົງສາເນາະ. ຕ້ອງໃສ່ເສື້ອກັນໜາວ ແລ້ວກໍຊຸດກັນຝົນນຳໄດ໋ພີ່ນ້ອງເອີຍເນາະ. ບໍ່ຮູ້ທາງຊິໄປໄດ້ຊ່ຳໃດ. ມື້ນີ້ກໍເດີນທາງມາຮອດເນາະ ບ້ານກອກພີ່ນ້ອງ ຢູ່ຜາເຊຜານັ້ນ ເປັນໝູ່ບ້ານລຶກລັບທີ່ຕັ້ງຢູ່ໃນພູເຂົາເນາະ ແຕ່ກໍໄປບໍ່ໄດ້ພີ່ນ້ອງ. ຊາວບ້ານເຂົາເຈົ້າກໍມາອາບນ້ຳອາບໃນເນາະ ຊັກຜ້າຊັກແພ ຊັກເຄື່ອງຊັກຂອງ ໃນບັນຍາກາດຍາມແລງໆ. ແຕ່ມື້ນີ້ກໍໜ້າເສຍດາຍທີ່ເຮົາຂ້າມໄປບໍ່ໄດ້ແລ້ວ. ເດີນທາງມາຕັ້ງໄກພີ່ນ້ອງ ຈົນຄ່ຳເນາະ ເດີນທາງມາຈົນຄ່ຳນະ. ອາກາດໜາວເຢັນເນາະ ວ່າຊິເຂົ້າໄປທ່ຽວຊົມພາຍໃນບ້ານເຂົາເຈົ້ານະ ແຕ່ກໍເຂົ້າບໍ່ໄດ້ເນາະ ເນື່ອງຈາກວ່າຫົນທາງໄປບໍ່ຮອດພີ່ນ້ອງ. ມັນຢູ່ຜາເຊ ຜາເຊ ຜາເຊ ຜານັ້ນ ເຮັດໃຫ້ເຮົາເຂົ້າມາບໍ່ໄດ້. ບ້ານລຶກລັບບ້ານໜຶ່ງ ມື້ໜ້າຊິໄປທ່ຽວໄປຊົມເນາະ ໄດ້ແຕ່ຍ່າງ. ໂອ້ ເຂົາເຈົ້າຍ່າງມາຕັ້ງໄກນະພີ່ນ້ອງເນາະ. ຖາມເຂົາເຈົ້າ ຜົມເຍີຍໆມາ ຍາມຄ່ຳໆ ເຂົາໄປ ຈະໄປດຳນາແຊງຊ່ອຍພີ່ນ້ອງເນາະ ເພື່ອເວລາໄດ້ເຂົ້າໄດ້ນ້ຳ ເຂົາເຈົ້າກໍຈະໄດ້ປັນກັນໄດ໋ພີ່ນ້ອງເນາະ. ນີ້ຄືພາບບັນຍາກາດໃນຊົນນະບົດແບບນີ້ແຫຼະພີ່ນ້ອງເນາະ. ເຮົາເຂົ້າໄປບໍ່ຮອດບໍ່ເຖິງແລ້ວພີ່ນ້ອງ. ມື້ນີ້ກໍໜ້າເສຍດາຍເນາະ ບໍ່ໄດ້ໄປທ່ຽວຊົມບ້ານເຂົາເຈົ້າຊ້ຳ ເພາະວ່າເຂົາຕ້ອງໄດ້ຍ່າງໄປພຸ້ນ ໂຄ້ງໄກໆພຸ້ນ ໂຄ້ງໄກພຸ້ນນະພີ່ນ້ອງເນາະ. ລົດເຂົ້າບໍ່ໄດ້ເນາະ ບໍ່ຮອດບໍ່ເຖິງເລີຍພີ່ນ້ອງ. ມັນຕ້ອງມີເສັ້ນທາງອີກຕ່າງຫາກ ຜ່ານນັ້ນກໍຈະມີເສັ້ນທາງເນາະ ລຽບຕາມພູເຂົານະ ເລີຍເຂົ້າບໍ່ເຖິງຊ້ຳພີ່ນ້ອງເນາະ. ພາບບັນຍາກາດ ອາກາດໜາວເຢັນ ໄດ້ 4 ໂມງປາຍກວ່າໆແລ້ວ ເຮັດໃຫ້ມັນຄ່ຳແລ້ວພີ່ນ້ອງ ເຂົາເຈົ້າມາກໍໄດ້ເນາະ. ອາກາດໜາວເຢັນຄັກເຢັນແນ່ພີ່ນ້ອງ ພຸ້ນ ດອນຂາວຄາມເຂົາພຸ້ນ ຢູ່ພຸ້ນພີ່ນ້ອງ. ໂອ້ ນ້ຳເລິກເຕີບໄດ໋ພີ່ນ້ອງ. ຄົງຈະເຢັນ ບໍ່ເວົ້າເລີຍ ນ້ຳນີ້ເນາະ. ມາໃກ້ຊິກໍພໍແຫ້ງແລ້ວພີ່ນ້ອງເອີຍ. ມາເຂດນີ້ນີ້ ອາບນ້ຳຍາກພີ່ນ້ອງ ຊ່ຳໂຕນລົງນ້ຳກ້ອນເລີຍເນາະ ໂຕນລົງນ້ຳກ້ອນນ້ຳແຂງເລີຍ. ອາກາດມັນໜາວເຢັນເດ້ພີ່ນ້ອງເອີຍ. ມື້ນີ້ກະເຮົາມາບ້ານກອກເນາະ ແຕ່ກະເຂົ້າໄປບໍ່ຮອດບໍ່ເຖິງຊ້ຳພີ່ນ້ອງ ໜ້າເສຍດາຍ. ເດີນທາງຈົນຄ່ຳເນາະ ເພື່ອຊິມາຮອດມາເຖິງພີ່ນ້ອງນະ ເນາະ. ໂອ້ ໄມ້ອີ່ສັງພີ່ນ້ອງນີ້ ມາຕິດຢູ່ໃນກາງນີ້ເນາະ ກາງເລີບຫີນນີ້. ຫົນທາງກໍຫຍຸ້ງຍາກແດ່ ເລີຍເຂົ້າໄປບໍ່ຮອດແລ້ວ. ບັນຍາກາດວ່າງກາງ ສາມາດເຮັດນາໄດ້ເດ້ເຂດນີ້ ຄັນມັນບໍ່ມີຫີນນີ້ພີ່ນ້ອງເນາະ. ເຂດນີ້ຕໍ່ໄປໃນອະນາຄົດຈະເປັນນາແຊງບໍ່ຈັກແລ້ວພີ່ນ້ອງ ແຕ່ໃນຍາມລະດູຝົນນີ້ນ້ຳຈະຖ້ວມແລ້ວເຂດນີ້ພີ່ນ້ອງເອີຍ. ຮະ ໄດ້ພີ່ນ້ອງເອີຍ ຊິໄດ້ກັບເມືອແລ້ວບາດນີ້ ກັບເມືອທາງເກົ່າແລ້ວພີ່ນ້ອງເອີຍ. ໄປບໍ່ຮອດຈອດບໍ່ເຖິງເລີຍເນາະ ມີແຕ່ຫ້ອມພູຫ້ອມຜາທັງໝົດແຖວນີ້. ນີ້ຕາມລຳທານເນາະ ລົດໄປບໍ່ຮອດແລ້ວ ຈອດລົດເລີຍພີ່ນ້ອງ. ມາຮອດອາກາດກໍໜາວເຢັນ ຄ່ຳກໍຄ່ຳບາດນີ້ ບໍ່ຮູ້ຊິເຮັດຈັ່ງໃດ ກັບໄປບໍ່ໄດ້ແລ້ວ. ຕ້ອງມາຕາເວັນ ມື້ໜ້າຈະໄປທ່ຽວບ້ານກອກເນາະ ເພາະວ່າມັນພະເຊບັງເຫງພະນະ ຫົນທາງເຮົາພັດຢູ່ທາງຈຸດຈຽງຕູບອີກ ເລີຍໄດ້ໄປບໍ່ຮອດພີ່ນ້ອງ. ເລີກກະລົມແຮງຫຼາຍມື້ນີ້ ອາກາດກໍໜາວເຢັນ ຊິໄດ້ກັບຄືເກົ່າແລ້ວນະ. ດຽວໄປທ່ຽວຊົມບ້ານໃໝ່ ບັນຍາກາດໃຫ້ທາງມາແລ້ວກັນ. ຫຼັງຈາກນັ້ນເດີນທາງໄປໝູ່ບ້ານກອກບໍ່ໄດ້ເນາະພີ່ນ້ອງ ມາເຫັນອັນບ້ານແຫ່ງໜຶ່ງ ເພິ່ນລຽບຕາມພູເຂົານະ ຕໍ່ລົງມາກໍທາງລຸ່ມກໍຈະເປັນເສເນາະ ແຍກຈາກເສນະ. ຄັນແມ່ນແຖວບ້ານເຮົາຈະເອີ້ນວ່າກຸດເນາະ ກຸດ ຫຼືວ່າເສ ເສເກົ່າອີ່ຫຍັງຕ່າງໆນະເນາະ. ມາແຕ່ຊິເລີນີ້ ມາແຕ່ເຮືອນ ມາຫາພີ່ນ້ອງບໍ່? ໄດ້ພີ່ນ້ອງເອີຍເນາະ. ນີ້ແຫຼະຄືໝູ່ບ້ານເຂົາເຈົ້ານັ້ນຕິດກັບລິມເສເລີຍພີ່ນ້ອງ. ຈະເປັນອັນທາງລຸ່ມຈະເປັນນາແຊງເຂົາເຈົ້າເນາະ ແຕ່ວ່າເຮັດນາປີບໍ່ໄດ້ ນ້ຳຖ້ວມແຖວນີ້ພີ່ນ້ອງເອີຍ. ໄດ້ແຕ່ນາແຊງໄດ໋. ບັນຍາກາດໜາວໆນີ້ຄືເຫັນແຫຼະ ເຮືອນເຂົາເຈົ້າກໍບໍ່ມີໄຟຟ້າ ສາຍໄຟນີ້ແລ່ນກາຍທ່ານຜູ້ຊົມ. ໄຟຟ້າບໍ່ມີໃນເຂດຊົນນະບົດເຂດນີ້ເນາະ. ບ້ານເຂົາເຈົ້າຕິດກັບພູເຂົາເລີຍ. ວິວທຳມະຊາດອ້ອມຮອບ ບໍ່ຮູ້ທາງອອກນະ ຄັນບໍ່ມີເສັ້ນທາງນະພີ່ນ້ອງເອີຍ. ນີ້ ຍາມຄ່ຳໆໄປນີ້ເຂົາເຈົ້າຜິງໄຟເນາະ ມັນໜາວ ອາກາດໜາວເຢັນເນາະ. ຂຶ້ນມາແຕ່ນາແຊງ ເປັນເລີຊິແລ້ວແລ້ວບໍ່ ເຮັດນາແຊງນະ? ຊາຍແດນຫວຽດນາມນີ້ ໂອ້ ມັນໜາວ. ເຮັດນາແຊງ ອາກາດໜາວໆ ຜິງໄຟຫຸ້ມກັນຈົນບໍ່ຈະມີທາງເຮົາພຸ້ນແຫຼະພີ່ນ້ອງ. ໜາວເນາະ. ໄປໄດ້ເຫັນບໍ່ ໄປຫາໂງ່ ພໍດີໄປຫາໂງ່ນະ. ເຫັນແລ້ວ ເພິ່ນຢູ່ໂຮງຮຽນ. ອາກາດໜາວໆ ໂອ້ ຈີ່ເຂົ້າພຸ້ນເນາະ. ໂອ້ໂຕ ຄັກປະໂທແລ້ວນີ້ເນາະ. ມາສຶກສາພາສາອັນຊົນເຜົ່າຕຣີພີ່ນ້ອງ ບໍ່ຄ່ອຍຮູ້ປານເລີນີ້ກໍໄດ້. ເຂົ້າຈີ່ນີ້ຄືແນວເລີນີ້ ບໍ່ ຈີ່ເຂົ້າຄືດຽວບໍ່? ບໍ່ ພາສາຊຸມເຈົ້ານະ ໂປະດາວ ຮະ ໂປະດາວ ໂປະ ໂປະດ້ວຍ. ໂອ້ ຄັກໆ ພີ່ນ້ອງເນາະ. ເນຍ ຟັງຄັກໆ ນີ້ເປັນອັນຫວຽດນາມເລີຍໃດ໋ ເຂດຊາຍແດນນີ້ພີ່ນ້ອງ. ເປັນແບບຫວຽດນາມເລີຍເນາະ ຊິເຈົ້າເວົ້າເນາະ. ອາກາດນີ້ໜາວເຢັນພີ່ນ້ອງ. ຖ້າຜູ້ເລີຈະມາທ່ຽວມາຊົມແຖວນີ້ ຕ້ອງຖືເສື້ອກັນໜາວ ຫຼື ຜ້າຫົ່ມໂຕໆ ມາໂລດເດີພີ່ນ້ອງເອີຍ. ອາກາດໜາວເຢັນອີ່ຫຼີ ຊ່ວງເດືອນຈຽງເດືອນຍີ່ນີ້. ສະເພາະວິວທຳມະຊາດນີ້ສຸດຍອດເລີຍ ແນມໄປທາງເລີກະປະທັບໃຈຫຼາຍນະ. ມັນເປັນວິວພູເຂົາອ້ອມຮອບເລີຍນີ້. ແລ້ວຄັກແລ້ວບໍ່ ດຳນານະ? ຍັງ ດຳນາແຊງ ມັນກໍລ້ຽວຢູ່ໃຕ້ ໄປເບິ່ງເຂົາໜຶ່ງລະບໍ່ ໂອ້ຍ ຄືປວນ ຄືເປັນໄປເປັນມາ ໜາວໆ ເນາະ ເປັນມະເຂືອເອີຍ. ພໍແຕ່ຂຶ້ນມາແຕ່ນາແຊງກໍພາອາບນ້ຳ ກໍແລ່ນເຂົ້າເຕົາໄຟທັນທີເລີຍ. ອາກາດໜາວ ຈີ່ເຂົ້າອຸ່ນເຄື່ອງກ່ອນ. ແນວກິນນີ້ຄືຊິສະບາຍເທົ່ານີ້ເນາະ ໂລະຜັກກິນແລ້ວ ເກັບມາແຕ່ເຊພຸ້ນແຫຼະເນາະ ຜັກເນາະ. ອາກາດໜາວພີ່ນ້ອງ ຈັກຊິໄປຫາທາງເລີແລະ ການເຮັດນານັ້ນກໍປານນີ້ ນາອັນປີນີ້ເຮັດບໍ່ໄດ້ແລ້ວ ນ້ຳຖ້ວມແລ້ວແຖວນີ້ເນາະ. ໄດ້ແຕ່ນາແລ້ງ ໄຮ່ນານີ້ຈະເປັນແບບຂັ້ນໄດນະພີ່ນ້ອງ ຈະເປັນແບບຂັ້ນໄດເນາະ ໄຮ່ນາລາວນີ້ເນາະ ເຮັດນາຂັ້ນໄດນະ. ແຖວນີ້ມັນເປັນອັນຕີນພູ ຕີນພູເຂົາເນາະ. ນີ້ຄືເຫັນນັ້ນແຫຼະພີ່ນ້ອງ ແຕ່ນ້ຳນີ້ສະດວກສະບາຍ ເຂົາເຈົ້າໃຊ້ນ້ຳລິນໃນເຂດນີ້. ບໍ່ຄ່ອຍໄດ້ດູດນ້ຳຄືຊົນນະບົດບ່ອນອື່ນເນາະ. ຫຼັງຈາກມາເຫັນແລ້ວກະ ເອົ້າ ຄິດວ່າເຂົາຂຶ້ນມາແລ້ວພີ່ນ້ອງ ຍັງມີຜູ້ດຳນາຢູ່ເດ້ພີ່ນ້ອງ. ປາດ ໜາວໆ ອັນນີ້ພີ່ນ້ອງເອີຍ ບໍ່ເວົ້າເລີຍຄວາມໜາວນະເນາະ. ບັນຍາກາດນີ້ໜາວ 11 ອົງສາ ເບິ່ງໃນໂທລະສັບນີ້ເນາະ. ເຂດນີ້ສັນຍານບໍ່ດີພີ່ນ້ອງ ບໍ່ມີສັນຍານເລີຍ ບໍ່ມີໄຟຟ້າອີກເນາະ. ໂອ້ເຕີ ລາວນຸ່ງຊົງຂາສັ້ນເດ້ພີ່ນ້ອງ ສຸດຍອດເລີຍຄວາມໜາວ. ແຕ່ມັນກໍຊິນເຄີຍເນາະ ເຂົາເຈົ້າຊິນເຄີຍແລ້ວ ຍາມຄ່ຳໆ ເດ້ນີ້ 4 5 ໂມງແລງເດ້ພີ່ນ້ອງ. ເຂົາເຈົ້າເຮັດໄດ້ແຕ່ນາແຊງເນາະ ນາປີ ນ້ຳຖ້ວມພີ່ນ້ອງເອີຍ ເຮັດໃຫ້ໄດ້ເຮັດແຕ່ນາແຊງ. ເຕີ ເຈົ້າບໍ່ໜາວບໍ່ບ່າວ? ຮະ ໜາວແຫຼະເນາະ ຊ່າງວ່າອາກາດໜາວໆ ນີ້. ລົງແຕ່ເຊົ້າໆ ພຸ້ນ. ໂອ້ ຊາວເອົາເອງເລີຍນີ້ນະບໍ່? ບໍ່ໄດ້ໃຊ້ໂງ່ ບໍ່ໄດ້ໃຊ້ລົດໄຖໄຖບໍ່ນີ້ນະ? ເອົາຊວານຊາວເລີຍ. ວ້າ ເຂດນີ້ເຮັດນາດ້ວຍການເອົາຈົກ ເອົາເສມຊວານຊາວເອົາເລີຍພີ່ນ້ອງ. ລົດໄຖລົງມາບໍ່ໄດ້ບໍ່? ລາວວ່າລົດໄຖລົງມາບໍ່ໄດ້ເດ້ພີ່ນ້ອງ. ໃຊ້ຕີນໃຊ້ມືເຮັດເລີຍ. ໂອ້ ຊົນນະບົດເຂດນີ້ໂຫດຂະໜາດ ພີ່ນ້ອງ. ຖືວ່າສູ້ນະ ໄດ້ລາວກັນຊາວເອງແຕ່ລະປີ. ຫຼັງຈາກນ້ຳລົງນ້ຳຖ້ວມນີ້ ຕົກແລ້ງມານີ້ແຫຼະ ເອົາໃຊ້ຈົກໃຊ້ຊວນນີ້ແຫຼະ ອັນຊາວນານະບໍ. ພີ່ນ້ອງເນາະ ຄວາມລຳບາກຂອງເຂົາເຈົ້າ ວ່າເຮົາລຳບາກແລ້ວຍັງບໍ່ສ່ຳເຂົາໄດ໋ພີ່ນ້ອງ. ອາກາດກໍໜາວເຢັນໜາວຈັດເລີຍເຂດນີ້ ລົງແຕ່ເຊົ້າໆ ເຂົາເຈົ້າດຳນານີ້. ໂອ້ຍ ພີ່ນ້ອງເອີຍເນາະ ນີ້ຄືບັນຍາກາດໃນຍາມຄ່ຳໆເດ້ນີ້. ປານນີ້ຍັງບໍ່ໄດ້ຂຶ້ນຢູ່ພີ່ນ້ອງ ບາງຄົນກໍເຂົາເຈົ້າຂຶ້ນແລ້ວ ຜິງໄຟຢູ່ຕອນນີ້ ອາກາດໜາວເຢັນແຮງນະ. ເບິ່ງໃນໂທລະສັບ 11 ອົງສາພີ່ນ້ອງ. ແຕ່ວ່າແຫຼະເນາະ ຫຍັບເຂົ້າມາພີ້ມັນບໍ່ມີສັນຍານ ແລະເຮັດໃຫ້ມັນຄ້າງ ແລະກໍຊິປານໆກັນນັ້ນແຫຼະພີ່ນ້ອງເອີຍ. ແລ່ນມາ 3-4 ກິໂລ ມັນກໍບໍ່ມີສັນຍານແລ້ວ ເຂດນີ້ພູເຂົາອ້ອມຮອບເນາະ. ມາຫາກໍມາເຫັນຄັ້ງແລກເດ້ ຄັ້ງທຳອິດເລີຍ ເຂົາເຈົ້າຊາວນາໂດຍໃຊ້ຈົກແບບບູຮານນີ້ພີ່ນ້ອງ. ລາວຊາວນາໃຊ້ຈົກແບບບູຮານ ໃຊ້ຊວນນີ້ເນາະ ສຽມຊວນນີ້ ໃສ່ລໍ້ນີ້ ຊຸກປານຄັນນາພີ່ນ້ອງ. ນະ ມີແຕ່ຫ້ອຍເຂົາເຈົ້າຂຸດເອົາໝົດເລີຍພີ່ນ້ອງເອີຍ. ເທີ ບັນຍາກາດບ້ານແຄມພູເຂົາເນາະ ແລ້ວກໍໃກ້ລຳທານພີ່ນ້ອງ ເຮັດນາແຊງ ເພາະໝູ່ບ້ານເຂດນີ້ເປັນໝູ່ບ້ານສີ່ຫ້າຫຼັງຄາໜຶ່ງໄດ໋ພີ່ນ້ອງເນາະ. ຫຼັງຈາກເຂົ້າບ້ານກອກບໍ່ໄດ້ ເຮົາກໍມາທ່ຽວຊົມໝູ່ບ້ານນີ້ເນາະ. ເພາະວ່າເຂົາເຈົ້າເຮັດນາຢູ່ພີ້ ແລ້ວເຂົາເຈົ້າຈະບໍ່ໄດ້ເຂົ້າເລີຍພີ່ນ້ອງ. ຄ່ຳມາກໍຄືເວົ້າແຫຼະເນາະ ຂາດຈາກແສງໄຟຟ້າ ແສງອາທິດຫຍັງນະ ຄືເວົ້າແລ້ວ ຫ້ອງນ້ຳກໍບໍ່ມີເນາະ. ເປັນໝູ່ບ້ານທີ່ຍາກຈົນ ໝູ່ບ້ານນີ້ກໍພີ່ນ້ອງເນາະ ຄືເຫັນ ແຕ່ວ່າວິວທຳມະຊາດນີ້ງົດງາມອີ່ຫຼີ ມາເຫັນກໍປະທັບອົກປະທັບໃຈເນາະ ໄປກັບທຳມະຊາດທີ່ສວຍງາມເດ້ເນາະ. ຫຼັງຈາກຂຶ້ນມາແຕ່ນາແຊງແລ້ວເນາະ ມາໃຫ້ດຳນາ ບໍ່ວ່າແຕ່ຍາມເຊົ້າຍາມແລງນີ້ ເຂົາເຈົ້າຈະໄດ້ມາຜິງໄຟ ຄວາມອົບອຸ່ນຄືຜິງໄຟເນາະ. ບາງເທື່ອຜ້າຫົ່ມບ່ອນຢູ່ບ່ອນນອນອີ່ຫຍັງຈົນບໍ່ຄູ່ກັນ ຄືເຫັນແຫຼະພີ່ນ້ອງເນາະ. ສູ້ຊົນມົນທຸກ ຂະໜາດລົດໄຖນານະຍັງລົງບໍ່ໄດ້ນີ້ ນີ້ ຄັນແມ່ນມີລົດໄຖ ແຕ່ເຂົາເຈົ້າບໍ່ມີລົດໄຖ ການສັບຊາວໄຮ່ສັບຊາວນານີ້ ຕ້ອງໄດ້ໃຊ້ເຫື່ອແຮງຕົວເອງເນາະ ໃຊ້ຈົກໃຊ້ສຽມນະ. ແຕ່ມື້ນີ້ມາເຫັນເຂົາເຈົ້າດຳແລ້ວ ເຫັນເຂົາເຈົ້າດຳແລ້ວເນາະ ຄືຊິແມ່ນເຂົາສັບຊາວມື້ວານ ຫຼື ມື້ຊືນມື້ກ່ອນນັ້ນພີ່ນ້ອງເນາະ ແບບນັ້ນແຫຼະພີ່ນ້ອງເນາະ. ນີ້ເຮືອນເຂົາເຈົ້າກໍເປັນຊົງບູຮານເນາະ ດັ້ງເດີມ ຜ້າກະແຕະ ປ່ຽນແຕ່ຫຼັງຄາຊື່ໆ ພີ່ນ້ອງ. ໂອ້ຍ ໜາວແຮງເນາະ ຂຶ້ນແຕ່ດຳນາແຊງບໍ່? ຂຶ້ນມາແລ້ວ ເລີຍບໍ່ໄຫວເນາະ ຕູມພາເລີຍ. ຍັງໄປຫາງູອີກບໍ່ນັ້ນນະ ຫາຈົວະບໍ່? ບັນຍາກາດຄ່ຳໆ ພີ່ນ້ອງເນາະ. ໜາວ ໜາວແລ້ວ ໜາວ ໂອ້ ອາກາດໜາວ ເຮັດແນວໃດກໍຍາກ ໄປໃສມາໃສກໍຍາກ. ໂອ້ ເຕີ ນີ້ ໄມ້ພື້ນເຂົາເຈົ້າໄດ້ພີ່ນ້ອງ ມາແບະມາແຕ່ໄຮ່ໂນນພູພຸ້ນເນາະ ເພື່ອຊິມາຮອດພີ້ ໂອ້ຍ ບໍ່ແມ່ນງ່າຍ. ດັງໄຟ ເຮັດພື້ນດັງໄຟ ແບະມາແຕ່ໄຮ່ພຸ້ນເດ້ພີ່ນ້ອງ ໃນພູເຂົາພຸ້ນເນາະ. ນີ້ນະ ບັນຍາກາດແຄມພາຍໃນບ້ານເຂົາເຈົ້າເນາະ. ບ້ານສວນກໍມ່ວນອໍ ມາແຕ່ຊິເລີນີ້ນະ ໄປຊິເລີນີ້ນະ ປ້າ ມາກັບຜູ້ບ່າວບໍ່? ປ້າແຕະວຶນໆ ພີ່ນ້ອງ ປ້າໂທ້ ສະບາຍດີຜູ້ສາວ ໄປຊິເລີນີ້ນະ ຫາພົບວຶນໆ ພີ່ນ້ອງ ພົບໝົດແລ້ວພີ່ນ້ອງເອີຍ ຜູ້ສາວກໍໄດ້. ໝູ່ບ້ານນີ້ກໍມີຫ້າຫົກຫຼັງຄານະພີ່ນ້ອງເນາະ. ຫຼັງຈາກຕໍ່ມາພຸ້ນນີ້ ເຂົາເຈົ້າກຳລັງຂະຫຍາຍອອກນະ ເປັນໝູ່ບ້ານທີ່ສາຍໄຟຟ້ານີ້ແລ່ນກາຍ ບໍ່ໄດ້ໄຟຟ້າ ບໍ່ມີສັນຍານໂທລະສັບເນາະ ມາເຂດນີ້ເນາະ ຄືເຫັນແຫຼະ. ເຫັນ ອັນນີ້ຄືແບບເພິ່ນຕັ້ງສະຖິດອັນພະພຸດທະເຈົ້າບໍ່ ຫຼືວ່າຫົວງູພະຍານາກອີ່ຫຍັງນະພີ່ນ້ອງເນາະ. ເພິ່ນ ມັນຢູ່ນີ້ ມັນຢູ່ນີ້ເອງມາເລີຍພີ່ນ້ອງ ລະຫວ່າງແຄມທາງເນາະ ເຮົາໄປເນາະ. ນີ້ ເປັນກ້ອນຫີນທີ່ແປກພີ່ນ້ອງ. ອັນນີ້ຈະຄືຄ້າຍໄດໂນເສົາເລີຍພີ່ນ້ອງເອີຍ. ບັນຍາກາດຍາມແລງເນາະ ທີ່ໝູ່ບ້ານຊົນນະບົດຄືເຫັນນະພີ່ນ້ອງ. ເດີນທາງໄປໜ້າເສຍດາຍທີ່ເຂົ້າບາງກອກບໍ່ໄດ້ນະ. ເຂດນີ້ເນາະ ເປັນວິວທຳມະຊາດທີ່ສວຍສົດງົດງາມ. ຕໍ່ໄປຈະກາຍເປັນໝູ່ບ້ານເຂົາເຈົ້າແລ້ວພີ່ນ້ອງ. ນີ້ຈະເປັນທາງຂຶ້ນພູເຂົານັ້ນເນາະ. ເຂົາເຈົ້າຂຶ້ນໄປຫາຢູ່ຫາກິນ ສວນປ່າ ກ້ວຍປ່າອ້ອຍເຂົາຫຍັງຕ່າງໆ ຫຼາຍໝ່ອງຫຼາຍບ່ອນພີ່ນ້ອງເອີຍ. ຈັ່ງຢາຍກັນແຖວນີ້ເນາະ. ໄດ້ພີ່ນ້ອງເອີຍ ເຮັດໃຫ້ຕໍ່ໄປເຂົາເຈົ້າຈະມາຢູ່ແຖວນີ້ເນາະ ເຂດບ້ານກອກອັນນີ້ ແຕ່ວ່າບ້ານກອກຢູ່ພຸ້ນ ຢູ່ພະເຊ ບັງເຫງພະນັ້ນເນາະ. ແລະມັນກໍຈະມາຕັ້ງຖິ່ນຖານຢູ່ພະນີ້ແດ່. ອັນນີ້ຈະເປັນທາງ ເສັ້ນທາງໄປຈຸດສຸມແຈ້ງຕູບເນາະ ພຸ້ນພີ່ນ້ອງເນາະ. ຄົນລະພາກທາງເດ້. ຖ້າໄປທາງບ້ານກອກ ເລາະຕາມສາຍພູ ແຄມພູໄປພຸ້ນ ເລາະລົງໄປ ຂຶ້ນໄປທາງເໜືອພຸ້ນເນາະ ຕາເວັນອອກພຸ້ນ ຈະເອາະຈຸດສຸມລາໂກເນາະ ຕາມການຊັກຖາມພີ່ນ້ອງ ກໍຍັງບໍ່ທັນເຄີຍໄປເນາະ. ມາຊົນນະບົດເຂດນີ້ຕ້ອງຕຽມເສື້ອກັນເນາະ ກັນໜາວມາອີ່ຫຍັງຕ່າງໆໄດ໋ພີ່ນ້ອງ ເພາະວ່າມັນໜາວ ອາກາດມັນໜາວເນາະ ແລະບາງບ້ານກໍບໍ່ມີໄຟຟ້າ ຍັງບໍ່ມີສັນຍານໂທລະສັບ ແຕ່ເພິ່ນກໍເນັ້ນຂະໜາດເລື່ອງສັນຍານໂທລະສັບ ແຕ່ສະເພາະຫ້ອງນ້ຳນີ້ຍັງບໍ່ໄດ້ພີ່ນ້ອງ ແຕ່ລະເຮືອນແຕ່ລະຊານເນາະ. ສາເຫດທີ່ໄດ້ມາຄັ້ງນີ້ກະຍ້ອນວ່າຄວາມມັກໃນບັນຍາກາດ ແລະກະທຳມະຊາດທີ່ສວຍສົດງົດງາມ ມາໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມເນາະ. ນີ້ແຫຼະ ຄືເຫັນນີ້ແຫຼະ ຍາມຄ່ຳໆແລງໆ ຄວາມງາມລະຫວ່າງສະພາບການເດີນທາງເນາະ ຍາມຄ່ຳໆ ໃກ້ຄ່ຳນະພີ່ນ້ອງ. ການສັນຈອນຫຼັກໆກໍຄືຍ່າງ ການເດີນທາງກໍຄືຍ່າງໄປພຸ້ນໄປພີ້ໄດ໋ ພີ່ນ້ອງເອີຍເນາະ. ສະພາບເສັ້ນທາງເຂດນີ້ເນາະ ແຕ່ໃນນີ້ກະ ມັນກະເປັນສິ່ງທີ່ແປກຫູແປກຕາເນາະ ຄືເຫັນນັ້ນແຫຼະພີ່ນ້ອງນີ້ ຕັ້ງສະຫງ່າປະເຈີດຢູ່ພີ່ນ້ອງ. ກະງົງຄືກັນວ່າເກີດຂຶ້ນຈາກທຳມະຊາດເນາະ ເປັນສິ່ງลี้ລັບອັນໃດກໍບໍ່ຮູ້ນະ. ໄປພີ່ນ້ອງເອີຍ ຄືເຫັນແລ້ວເນາະ ຕໍ່ໄປນີ້ເພິ່ນກຳລັງກະກຽມຊິສ້າງແລ້ວນີ້ ບ້ານບົນວິວພູເຂົາເນາະ ຄືເຫັນ ໂອ້ຍ ງາມພີ່ນ້ອງ ທຳມະຊາດເຂດນີ້ສຸດຍອດເລີຍ ອະລັງການເນາະ. ມາເຫັນແລ້ວນີ້ ຫວ່າງນີ້ກໍຈະເປັນເຮືອນຄົນຕໍ່ໄປນີ້ ເພິ່ນກຳລັງຊິສ້າງນີ້ ແບບສາລາໜ້ອຍໜຶ່ງນະ. ນີ້ຄືທຳມະຊາດເນາະ ທີ່ສວຍສົດງົດງາມ ໃນຍາມແລງໆ ເອົາມາຝາກພີ່ຝາກນ້ອງ ໃຫ້ໄດ້ມາຕິດຕາມຮັບຊົມ ຄັກຫຼາຍ ມາເຫັນກໍໄດ້ເນາະ ສຸດອົກສຸດໃຈແລ້ວພີ່ນ້ອງເອີຍເນາະ ປະທັບໃຈຫຼາຍນະ. ນີ້ຄືພາບບັນຍາກາດໃນຍາມແລງໆໄດ໋ ເຕັມໄປດ້ວຍພູເຂົາອ້ອມຮອບເນາະ. ໝູ່ບ້ານເຂົາເຈົ້າ ບ້ານລີ້ລັບພີ່ນ້ອງເອີຍເນາະ. ສິ່ງທີ່ແປກຫູແປກຕານີ້ແຫຼະ ຄືຫີນເກີດຂຶ້ນຈາກທຳມະຊາດ ປາກົດການຈາກທຳມະຊາດເນາະ. ນີ້ເປັນແຫຼ່ງງົວເຂົາເຈົ້າເນາະພີ່ນ້ອງ ຕິດກັບພູເຂົາເນາະ. ເປັນແຫຼ່ງງົວເຂົາເຈົ້າຕິດກັບພູເຂົາເລີຍພີ່ນ້ອງ ສະດວກສະບາຍໄປອີກແບບເນາະ ບັນຍາກາດທຳມະຊາດນີ້ເນາະ. ໄປຊິເລີ ເປາະ ໄປວຽກບໍ່? ເຂົາມີງານບໍ່? ເຂົາເຮັດຫຍັງ? ງານຫຍັງ ໄປຫຼິ້ນແຖວນີ້ເລາະແຖວທາງນີ້. ມາແຕ່ບ້ານເລີ ບ້ານຕະໂລະເຮົານີ້ບໍ່? ນີ້ບ້ານນີ້ ບ່ອນໃດ ເຮືອນຂ້ອຍ. ໂອ້ ອາກາດໜາວເນາະ. ອາກາດໜາວ ເຮັດຄືສຸດຍອດຢູ່ເນາະ. ໂອ້ຍ ຍັງໄຄແຕ່ໄດ້ລົດຈັກມໍເຕີໄຊເນາະ. ອາບນ້ຳກໍບໍ່ໄດ້ນະ. ອາບນ້ຳກໍບໍ່ໄດ້. ແລະ ຊິແລ້ວແລ້ວບໍ່ດຳນານະ? ຍັງເລີຍ ຍັງສອງຕາເລີຍ. ໃກ້ຊິແລ້ວເລີຍເດ້ເນາະ. ແລ້ວກໍຂຶ້ນພູແລ້ວ ຊິລົກສະບາຍແລ້ວເນາະ. ບໍ່ຫຼາຍຄົນດອກ. ມັນມີແຕ່ສາມສີ່ຄົນ. ກໍເລີຍນັ້ນແລ້ວເນາະ. ໂອ້ຍ ບັນຍາກາດໜາວໆ ພີ່ນ້ອງເອີຍເນາະ. ພາລູກໄປເລາະເພິ່ນວ່າ ໄປທ່ຽວນະ ຍາມຄ່ຳໆ. ນີ້ຄືພາບບັນຍາກາດພາຍໃນບ້ານຊົນນະບົດເນາະ ແຍກມາຈາກບ້ານນັ້ນ ກອກພີ່ນ້ອງ ພະເສ ບັງຫຽງພະນີ້ເນາະ. ເຮົາຈະຂ້າມໄປບ້ານກອກ ແຕ່ເຮົາໄປບໍ່ໄດ້ ຍັງເຫຼືອແຕ່ມາທ່ຽວຊົມໝູ່ບ້ານພຽງແຕ່ສີ່ຫ້າຫຼັງຄາເນາະ ຫົກຫຼັງຄາພີ່ນ້ອງ. ເພິ່ນກຳລັງຍ້າຍມາແຕ່ບ້ານກອກມາຢູ່ພາກນີ້ເນາະ ກໍມີພຽງແຕ່ຊ່ຳນີ້ພີ່ນ້ອງ. ວິວພູເຂົາ ເນື່ອງຈາກມັນຄ່ຳແລ້ວນະ ເລີກກໍຂໍຂອບອົກຂອບໃຈຫຼາຍໆ ທີ່ແວະສະຫຼະເວລາອັນມີຄ່າມາຕິດຕາມຮັບຊົມ. ແລະ ເລີກກໍຝາກກົດໄລກົດແຊ ກົດຕິດຕາມໃຫ້ກຳລັງໃຈເດີ ໃນການເດີນທາງກໍໄກ ແຕ່ບ້ານມາພີ້ກໍປະມານ 300 ປາຍກິໂລໄດ໋ພີ່ນ້ອງ. ມາແລ້ວຕ້ອງໄດ້ນອນຄືນເນາະ. ຖ້າຜູ້ໃດຢາກມາທ່ຽວມາຊົມພາບບັນຍາກາດໃນໝູ່ບ້ານເຂດນີ້ ໃນຊົນນະບົດທີ່ຫ່າງໄກຈາກຕົວເມືອງ ລຽບຕາມຊາຍແດນລາວຫວຽດນາມເນາະ ຈະຕ້ອງໄດ້ຖືຜ້າຫົ່ມ ຫຼືວ່າສິ່ງທີ່ກັນໜາວມາເດີພີ່ນ້ອງ. ແລະກະສ່ວນຫຼາຍມາເຂດນີ້ກະໃຊ້ລົດຈັກມໍເຕີໄຊເນາະ ລົດໃຫຍ່ກະມາໄດ້ໃນລະດູແລ້ງເດີພີ່ນ້ອງເດີ.